ຮັລໂຫຼ ຕອນແລງບັດນີ້ນະ ຕອນແລງ ທ້າຍແລງເຢັນໆ ຂອງວັນທີ 18 ມື້ນີ້ ໝ່ອມແມ່ຂ້ອຍຈະມາເປີດຕົ້ນວິສກັສເນາະ ຕົ້ນວິສກັສ ເຊິ່ງເຮົາບົ່ມໄດ້ຢູ່ປະມານຈັກມື້ກໍແມ່ ສາມສີ່ມື້ເລີຍເດ້ເນາະ. ມື້ໜຶ່ງອັນ ບົ່ມສອງມື້. ເອີ ສອງມື້ແລ້ວ ແລ້ວມື້ນີ້ເນາະ ພໍຕົ້ນມັນເລີ່ມແຍ່ອອກມາ ເຮົາກໍໄດ້ມີມາເປີດເນາະ ມາເປີດມັນໄວ້ເພື່ອໃຫ້ມັນໄດ້ຮັບອາກາດ ແສງແດດ ແລະກະນ້ຳເນາະ. ມື້ນີ້ເຂົາຈຶ່ງຄ່ອຍເອີ້ນວ່ານັບມື້ທຳອິດເນາະ ນັບແຕ່ມື້ນີ້ໄປຈົນຮອດເຈັດມື້ ຫຼື ແປດມື້ເນາະ ຕົ້ນອ່ອນເຂົ້າສາລີເຮົາມັນກໍຈະຂຶ້ນເນາະ ແລ້ວເຮົາກໍຈະໄດ້ຜະລິດຕະພັນຂອງມັນເນາະ ມັນກໍຈະຂຶ້ນແບບນີ້ເນາະ ມັນຈະຂຶ້ນຍ້ອຍໆຂຶ້ນຈັ່ງຊີ້ເນາະ. ໂອ້ ເຊື້ອຫຼອກເຊື້ອລານີ້ເຫັນບໍ່ ມີເຊື້ອລາພ້ອມ ເຮົາກໍຈະຕ້ອງໄດ້ເອົາມັນອອກເນາະ ເຮົາຕ້ອງໄດ້ມາໃສ່ໃຈເນາະ. ສະນັ້ນມື້ນີ້ວັນທີ 18 ເດືອນ 11 ເນາະ ນັບໄປເລີຍ ນັບໄປເລີຍ ກໍຄື 18 19 20 21 22 23 24 25 26 ສະແດງວ່າຕັດໄດ້ເນາະ 26. ສະນັ້ນ ສາຍຮັກສາສຸຂະພາບ ຕຽມຕົວເລີຍເນາະ. ຊູຊີກໍມາຜະລິດ ມື້ນີ້ກໍອີ່ແມ່ກໍມາປູກໄວ້ປະມານ 4 ກິໂລເນາະ 4 ກິໂລ ເບິ່ງວ່າມັນຈະໄດ້ຈັກກິໂລເນາະ ມັນຈະໄດ້ຈັກກິໂລ. ເພາະຜ່ານມາພວກເຮົາເຮັດນີ້ແມ່ນເທຖິ້ມຕະຫຼອດ ບຶດເປັນ ມີການຕໍ່ສູ້ກັບໜູແດ່ ຕໍ່ສູ້ກັບແມງໄມ້ແດ່ ຕໍ່ສູ້ກັບເຊື້ອລາແດ່ ແລ້ວກໍຕໍ່ສູ້ກັບເມລັດມັນທີ່ວ່າມັນບໍ່ໄດ້ຜົນແດ່ ເຮັດມານີ້ຫຼາຍເດືອນແລ້ວ ເທຖິ້ມຕະຫຼອດເນາະ. ແຕ່ດຽວນີ້ກະເລີ່ມຊຳນານແດ່ໜ້ອຍໜຶ່ງແລ້ວເນາະ ແຕ່ກະຍັງມີອຸປະສັກຫຼາຍອັນຫຼາຍແນວຢູ່ເນາະ ກຳລັງຝຶກກັນຢູ່ເນາະ. ສະນັ້ນສາຍຮັກສາສຸຂະພາບເນາະ ກຽມໄວ້ເລີຍ ທ່ານໃດສົນໃຈເນາະ ກໍຄືຕຽມໄວ້ເລີຍ ເຮົາຈະມີຈຳໜ່າຍຕໍ່ປະມານທ້າຍເດືອນນີ້ເນາະ. ສະແດງວ່າປີນີ້ແມ່ນເຮົາທົດສອບເນາະ ໄດ້ 5-6 ເດືອນແລ້ວ ແມ່ນມີການເທຖິ້ມ ມີການຫຼາຍອັນຫຼາຍແນວຫັ້ນແຫຼະ ຈົນທໍ້ຫຼາຍເທື່ອແລ້ວວ່າຊິເຊົາແລ້ວ ແຕ່ວ່າຍ້ອນລູກສາວເນາະ ຍ້ອນລູກສາວທີ່ຕ້ອງໄດ້ກິນເນາະ ເພາະຊູຊີຕ້ອງໄດ້ກິນ ເພາະວ່າມື້ໜຶ່ງຊູຊີຕ້ອງໄດ້ກິນໜຶ່ງຂີດເນາະ ໜຶ່ງຂີດມັນກໍເທົ່າກັບຜັກ 3 ກິໂລເລີຍເນາະ ເພາະວ່າເຄິ່ງຂີດນີ້ນະ ເຄິ່ງຂີດແມ່ນມັນຈະໄດ້ຈອກໜຶ່ງ 30 ຊີຊີ ມັນເທົ່າກັບຜັກກິໂລເຄິ່ງ. ສະນັ້ນຊູຊີຕ້ອງເບິ້ນສອງຈອກເປັນໜຶ່ງຂີດ 3 ກິໂລເນາະ ເພາະວ່າເຮົາຊິມານັ່ງກິນຜັກມື້ໜຶ່ງ 3 ກິໂລ ມັນກໍເປັນໄປບໍ່ໄດ້ເນາະ. ແລະທີ່ສຳຄັນຕົ້ນວິສກັສທີ່ວ່າເຮົາເຮັດນີ້ນະ ມັນຈະເປັນທຳມະຊາດທີ່ສຸດ ເປັນອໍແກນິກທີ່ສຸດເລີຍ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ດິນ ບໍ່ໄດ້ໃສ່ຫຍັງ. ຂອງເຮົາ ສູດຂອງເຮົາກໍຈະແມ່ນກາບໝາກພ້າວເນາະ ຂຸຍໝາກພ້າວນີ້ແຫຼະ ບໍ່ແມ່ນກາບເນາະ ຂຸຍໝາກພ້າວປະສົມກັບແກບ ແລ້ວກໍໃສ່ນ້ຳ ນ້ຳຂອງເຮົາກໍເປັນນ້ຳເຄື່ອງກອງນ້ຳທີ່ສູດຈາກບໍລິສັດນ້ຳເອື້ອຍຍິ່ງເນາະ ສະອາດທີ່ສຸດ ເພາະວ່າຖ້າເຮົາໃສ່ນ້ຳກອກມັນກໍໄດ້ຢູ່ ແຕ່ມັນຈະເປັນຄລໍຣິນເນາະ ຄລໍຣິນມັນກໍຈະເຮັດໃຫ້ຕົ້ນເຮົາເນົ່າໄວ ແລ້ວກະເຮັດໃຫ້ແບບຕົ້ນໄມ້ຂອງເຮົາມັນຈະບໍ່ສົດ ບໍ່ໂອເຄເນາະ. ສະນັ້ນເຮົາກໍຕ້ອງໄດ້ຊອກສັນຫາໃນສິ່ງທີ່ດີ ເພາະວ່າຊູຊີເປັນຜູ້ກິນເອງເນາະ. ຫຼັງຈາກນັ້ນແລ້ວເຮົາກໍແບ່ງປັນເນາະ ໃຫ້ຜູ້ຄົນທີ່ຕ້ອງການສາຍຮັກສາສຸຂະພາບ ບໍ່ວ່າທ່ານຜູ້ໃດເປັນມະເຮັງເນາະ ໂອ້ ສຳຄັນທີ່ສຸດເລີຍ ຄົນທີ່ເປັນມະເຮັງ ຖ້າໄດ້ກິນຕົ້ນວິສກັສນີ້ແມ່ນສຸດຍອດເລີຍ ໂດຍສະເພາະແມ່ນຄົນທີ່ວ່າໃຊ້ເຄມີບຳບັດເນາະ ເພາະວ່າເວລາເຮົາໃຊ້ເຄມີບຳບັດນີ້ ເມັດເລືອດຂາວເຮົາມັນຈະຕົກເນາະ ເລືອດເຮົາກໍຈະຕົກເນາະ. ເວລາເຮົາກິນຕົ້ນວິສກັສນີ້ຂຶ້ນໄປເນາະ ມັນຈະໄປເພີ່ມເກັດເລືອດໃຫ້ແກ່ເຮົາເນາະ ເພີ່ມເກັດເລືອດໃຫ້ແກ່ເຮົາ ໃຫ້ເມັດເລືອດເຮົາສາມາດ ເຂົາເອີ້ນວ່າຂຶ້ນໄດ້ ແລ້ວກໍສາມາດຄີໂມຕໍ່ໄປແລ້ວເນາະ ໄດ້ເລີຍເນາະ. ແຕ່ສຳລັບສາຍບຳບັດດ້ວຍທຳມະຊາດແຮ່ງຄວນກິນເລີຍ ເພາະວ່າເຮົາບໍ່ໄດ້ໄປໃສ່ຢາກໃສ່ຢາ. ສະນັ້ນເຮົາຕ້ອງໄດ້ສ້າງພູມຕ້ານທານ ສ້າງເກັດເລືອດ ສ້າງທະຫານເນາະ ເພື່ອໄປຕໍ່ສູ້ກັບພະຍາດຕ່າງໆເນາະ ພວກເນື້ອຮ້າຍຕ່າງໆເນາະ. ສະນັ້ນ ແລ້ວກໍພວກເບົາຫວານເນາະ ເບົາຫວານກໍຄວນໃຊ້ເລີຍເນາະ ເພາະວ່າໂຕນີ້ມັນຈະເລື່ອງເບົາຫວານກັບຄວາມດັນໂດຍກົງເລີຍເນາະ. ເພາະວ່າໂຕນີ້ ໂດຍສະເພາະແມ່ນເພດຍິງເຮົາເນາະ ເພດຍິງເຮົາໄວປະຈຳເດືອນເນາະ ກ່ອນຈະເປັນປະຈຳເດືອນຈັ່ງຊີ້ເນາະ ກິນໄປໄດ້ເລີຍ ເພາະວ່າມັນຈະມີຄລໍໂຣຟິວ 70 ເປີເຊັນເລີຍເນາະ ຄລໍໂຣຟິວສົດໆ. ເວລາເຮົາກິນເຂົ້າໄປເນາະ ມັນຊຶມເຂົ້າຕາມເສັ້ນເລືອດເລີຍ ໄດ້ໄວທີ່ສຸດເລີຍໂຕນີ້ເນາະ ມັນຈະໄປເຮັດວຽກເລີຍເນາະ. ດຽວຊູຊີໃຫ້ເບິ່ງນີ້ເດ້ ເຫັນບໍ່ ມັນຈະຂຶ້ນມາແບບນີ້ແຫຼະ. ທ່ານໃດສົນໃຈກໍສາມາດອິນບັອກເຂົ້າມາຫາຊູຊີໄດ້ເນາະ ສ່ວນຕົວໄດ້ ຫຼືວ່າທ່ານໃດສົນໃຈ ເພາະຕໍ່ໄປເນາະ ຊູຊີກະຊຸດນີ້ກະຊິໄດ້ເອົາເຂົ້າໄປຈຳໜ່າຍ ເອົາເຂົ້າໄປໃຫ້ເຈນາລິນເນາະ ຢູ່ The Green House The Green House ກັບ VIS ເນາະ ຈະໃຫ້ເອື້ອຍນາລິນເພິ່ນເປັນຜູ້ ສາຍທຳມະຊາດເນາະ ສາຍສຸຂະພາບເນາະ ໃຫ້ເພິ່ນໄດ້ແນະນຳເນາະ ເພື່ອແບ່ງປັນໃຫ້ແກ່ຫຼາຍໆຜູ້ຫຼາຍໆຄົນທີ່ຮັກສາສຸຂະພາບເນາະ. ແລະຕໍ່ໄປເຮົາກໍຈະມີການຂະຫຍາຍເນາະ ຂະຫຍາຍວົງກວ້າງເຕີບ ເພາະວ່າມັນຂຶ້ນນຳຄວາມຮຽກຮ້ອງຕ້ອງການຂອງລູກຄ້າເນາະ ຂອງຜູ້ທີ່ສົນໃຈເນາະ. ອັນນີ້ກໍປູກເອງເຮັດເອງເລີຍ ເຫັນບໍ່? ສຸດຍອດເລີຍ ເຫັນບໍ່? ດຽວອີກ 2-3 ມື້ ເວລາມັນຂຶ້ນອີກເນາະ ຊູຊີຊິອັບເດດໃຫ້ເບິ່ງເນາະ. ເດ້ ແມ່ຂ້ອຍນີ້ສຸດຍອດເລີຍ ຂ້ອຍນີ້ບໍ່ໄດ້ແຫຼະ ເພາະວ່າຕົວເອງກໍປ່ວຍແດ່ ບຶດຂຶ້ນບຶດລົງ ອີ່ແມ່ນີ້ພະຍາຍາມເຮັດຈົນໄດ້ສູດມາ. ເຮົາເຮັດມານີ້ຈັກເດືອນແລ້ວກ່ອນແມ່? ຮະ ຫຼາຍເດືອນແລ້ວເດ້ເນາະ. ຫຼາຍເດືອນແລ້ວເດ້. ຈັກເດືອນລະ? 3-4 ເດືອນແລ້ວ. 3-4 ເດືອນເນາະ ຖືວ່າການທົດສອບຂອງເຮົານີ້ແມ່ນ 3-4 ເດືອນ ສ່ວນຊິໄດ້ສູດທີ່ວ່າໄດ້ຜະລິດຕະຜົນຫຼາຍເນາະ. ຜ່ານມາເນາະ ບາງເທື່ອ 3 ກິໂລ ແຊ່ມາ 3 ກິໂລ ກະເທຖິ້ມໝົດ 3 ກິໂລ ບໍ່ໄດ້ຈັກໜ້ອຍເລີຍ. ດ້ວຍຄວາມຮັກຂອງແມ່ເນາະ ທີ່ຮັກລູກຫຼາຍເນາະ ກໍຕ້ອງໄດ້ຄົ້ນຫາ ບາງເທື່ອລາວກໍຈົ່ມ ແຕ່ວ່າຈົ່ມກໍຕ້ອງໄດ້ເຮັດໃຫ້ລູກເນາະ. ຫຼັງຈາກນັ້ນລະລູກກໍແບ່ງປັນເນາະ ໃຫ້ຜູ້ຄົນທີ່ສົນໃຈເນາະ ອິນບັອກມາໄດ້ເລີຍ ແລະສາມາດຖາມໄດ້ເລີຍ ແລະວິທີປູກຕ່າງໆ ຊູຊີກໍສາມາດແນະນຳວິທີປູກໄດ້ ຖ້າທ່ານໃດສົນໃຈຢາກເອົາໄປປູກເອງບໍ່ ວິທີການແບບໃດ ແນວໃດ ລະອຽດແບບໃດ ຊູຊີກໍແນະນຳໄດ້ເນາະ. ສຳລັບຄົນທີ່ບໍ່ຢາກເສຍຄ່າໃຊ້ຈ່າຍຫຼາຍ ເຮົາອາດຈະມາຊື້ເມັດ ແລ້ວກໍມາເຮັດເອງໄດ້ເນາະ. ຫຼາຍຄົນຊູຊີກໍໄດ້ແນະນຳໃຫ້ໄປແລ້ວເນາະ ແຕ່ກໍຕ້ອງພະຍາຍາມໜ້ອຍໜຶ່ງເນາະ ເຮົາແນະນຳໄປ ແຕ່ກໍຍັງຜິດສູດຢູ່ ກະເທຖິ້ມ ຫຼາຍຄົນກໍທໍ້ໄປແລ້ວເນາະ. ເພາະວ່າການປູກໂຕນີ້ມັນ ບ້ານເຮົາມັນເມືອງຮ້ອນ ມັນເມືອງຮ້ອນລະ ຖ້າເຮົາບໍ່ເຂົ້າໃຈມັນແມ່ນບໍ່ໄຫວເລີຍເດ້. ອີ່ແມ່ກຳລັງອັນນ່າ ເກັບເນາະ ຊອກເບິ່ງວ່າເຊື້ອລາ ສະນັ້ນມັນມີເຊື້ອລາປຶບ ເຮົາຕ້ອງເອົາອອກໝົດ ຖ້າເຮົາບໍ່ເອົາອອກມັນຈະລາມ ມັນຈະລາມ ແລ້ວກໍຊິເສຍໝົດຖາດເດ້. ບັດນີ້ອີ່ແມ່ໄປຫຍິບເອົາເຊື້ອລາເນາະ. ສະນັ້ນແຕ່ລະມື້ເຊົ້າແລງເນາະ ເຊົ້າແລງເຮົາຕ້ອງໄດ້ມາເບິ່ງ ມາໄຈ້ ມາເບິ່ງເນາະ. ແລະສຳຄັນແມ່ນໜູເນາະ ໜູນີ້ ໂອ້ຍ ເພິ່ນປາຕີ້ຕະຫຼອດເລີຍ ປາຕີ້ຕະຫຼອດ. ແມ່ກັບຂ້ອຍນີ້ແບບມາຂຸບໜູແຕ່ລະມື້ນີ້ນະ ປາດໂທ້ ຈັ່ງແມ່ນມັນສະຫຼາດ ມັນຕັ້ງກວນ ໂດຍສະເພາະແມ່ນຕົ້ນຊ່ວງນີ້ນີ້ແຫຼະ ແມ່ນຊ່ວງທີ່ໜູມັນດັ່ງມັກມາເນາະ ມັນມັກເຮັດປາຕີ້ເນາະ ດຶງ ມັນມາກິນເມັດເນາະ. ສະນັ້ນເຮົາຕ້ອງໄດ້ລະວັງທີ່ສຸດ. ຈິງໆ ເຮົາມີໂຮງເຮືອນລະດີທີ່ສຸດ ແຕ່ຕອນນີ້ຊູຊີກໍກຳລັງເລີ່ມຊື່ໆເນາະ ກຳລັງອັນນ່າ ເຮັດແບບວ່າສະໝັກຫຼິ້ນເນາະ ແຕ່ວ່າຕໍ່ໄປກໍຊິໄດ້ເຮັດໂຮງເຮືອນໃຫ້ເພິ່ນເນາະ ເຮັດ ເປັນແນວໃດແມ່? ສຸດຍອດເລີຍ ແມ່ຂ້ອຍນີ້ ບາຍບາຍແດ່ ບາຍບາຍແດ່ ແມ່ເງິນ ບາຍບາຍ ແມ່ເງິນບາຍຊູຊີແມ່ນບໍ່? ເດ້ ໄດ້ຈັກຖາດຫັ້ນແມ່ ຊຸດນີ້? 21 23 ຖາດ 23 ຖາດ ໂອ້ 4 ກິໂລ 7 4 28 ໂອ້ ທຳມະດາ ອັນນ່າ ໂລໜຶ່ງນີ້ແມ່ນໄດ້ເຈັດຖາດ ເຈັດຖາດ ໂລໜຶ່ງແມ່ນໄດ້ເຈັດຖາດ ແຕ່ວ່າອັນນີ້ມັນເມັດມັນບໍ່ງາມເນາະ ກໍໄດ້ແຕ່ 23 ຖາດ ກໍຖືວ່າ ໜູແດ່ ໜູເຮັດປາຕີ້ແດ່ເດ້ ໄປແລ້ວ ໄປແລ້ວຖາດໜຶ່ງ ສອງຖາດ ສອງຖາດ ໄປແລ້ວສອງຖາດ. ສະນັ້ນການປູກໂຕນີ້ມັນລຳບາກຫຼາຍເນາະ ຊູຊີຕ້ອງໄດ້ມານັ່ງຄິດໄລ່ເບິ່ງມັນເປັນແບບໃດ. ແຕ່ຜ່ານມາກໍໄດ້ໃຫ້ໝູ່ກອງ ຫຼືວ່າຜູ້ປ່ວຍທີ່ເຂົາເຈົ້າຕ້ອງການຢາກເພີ່ມເກັດເລືອດ ຫຼືວ່າຮັກສາສຸຂະພາບ ກໍໄດ້ແບ່ງປັນໃຫ້ເນາະ. ແຕ່ຕໍ່ໄປລະກໍຊິໄດ້ຄິດໄລ່ເບິ່ງວ່າມັນຊິອອກມາແບບໃດແນວໃດເນາະ. ຖ້າທ່ານໃດສົນໃຈ ຢາກເອົາໄປຮັກສາສຸຂະພາບ ຫຼືວ່າຢາກໄດ້ວິທີປູກ ຢາກໄດ້ເມລັດ ຫຼືວ່າອີ່ຫຍັງຕ່າງໆ ປຶກສາຊູຊີໄດ້ເນາະ. ໂອເຄ ເທົ່ານີ້ກ່ອນເດີ ຊິໄດ້ຊອຍເບິ່ງ ຊອຍອັນນ່າ ຊິໄດ້ເກັບເມລັດຊອຍອີ່ແມ່ນີ້ ເຫັນບໍ່? ໃສ່ເບິ່ງແມ່ ເຊື້ອລາມັນເປັນແບບໃດເບິ່ງແດ່. ຂຽວໆ ເຮົາໃຫ້ອັນນ່າ ໃຫ້ໝູ່ກອງເບິ່ງ ໝູ່ຢູ່ໃນເຟສ ເດ້ ເຮົາຈະຫຍິບອອກຈັ່ງຊີ້. ຖ້າເຮົາບໍ່ຫຍິບອອກເນາະ ມັນກໍຈະລາມ ແລ້ວກໍຈະໄດ້ເທຖິ້ມຄືເກົ່າເນາະ. ສະນັ້ນເຮົາຕ້ອງໄດ້ໃສ່ໃຈມັນທີ່ສຸດເນາະ. ດຽວໃຫ້ເປັນອັນນ່າ ອຸດສາຫະກຳກ່ອນ ຕອນນີ້ແມ່ນມືສະໝັກຫຼິ້ນຊື່ໆ. ໂອເຄ ດຽວໃຫ້ເບິ່ງໜ້າຊູຊີກ່ອນບາດໜຶ່ງເນາະ ບາດໜຶ່ງ ວ່າຜູ້ບັນຍາຍນີ້ມັນແມ່ນໃຜເດ້. ຊູຊີຄົນເກົ່າເຈົ້າເດີມເນາະ. ກິ້ງໆ ບາຍບາຍ. ດຽວອີກປະມານ 3 ມື້ ເວລາມັນຂຶ້ນມາເນາະ ຊູຊີຊິມາອັບເດດໃຫ້ເບິ່ງວ່າ 3 ມື້ຫຼັງຈາກທີ່ເຮົາເປີດອອກນີ້ ມັນຈະຂຶ້ນໄດ້ສ່ຳໃດ ມັນຈະຂຽວງາມສ່ຳໃດເນາະ ອັບເດດໃຫ້ເບິ່ງເນາະ. ຫຼັງຈາກນັ້ນຮອດ 7 ມື້ ແລ້ວວິທີຕັດແນວໃດແບບໃດເນາະ. ໂອເຄ ເທົ່ານີ້ກ່ອນເນາະ ບາຍບາຍ.